ຂະນະນີ້ກະທີມງານວັດໂພນສະຫວັນກະຊິໄດ້ໄປຄາລະວະພໍ່ແມ່ຄູບາອາຈານຢູ່ທີ່ວັດຫຼວງລັດຕະນາລາມ ແຂວງຈຳປາສັກ ນະຄອນປາກເຊ. ຕອນນີ້ກໍຄືທີມງານບ້ານ ທີມງານບ້ານນາ ຊາວບ້ານໂພນສະຫວັນເນາະ ທີມງານບ້ານນາ ທີມງານໂພນສະຫວັນເອງເນາະ ພີ່ນ້ອງເນາະ. ເອົາ ອັນນີ້ກໍຄືລູກສິດພາຍໃນວັດ ສຳພາດພະອາຈານ ອາຈານສິງ ນາມສະກຸນເສືອ. ເອົາ ນີ້ຈະເປັນເສັ້ນທາງເຂົ້າວັດ ໃຜບໍ່ເຄີຍເຫັນໂພນສະຫວັນກະຕິດຕາມໄດ້ທາງຢູທູບອາດຕະມາເດີພີ່ນ້ອງ. ນີ້ລົດ ອັນນີ້ກະນັກເຕດ ແລະ ນັກຮ້ອງສຽງທອງ ນັກຮ້ອງໃນຕຳນານ. ມັກເຄີຍແພ້ເສືອນີ້. ໂອ້ ມັກເຄີຍແພ້ເສືອນີ້. ໄປ ບໍ່ນອນ. ຈານຈອຍ ອ້າວ ໂອ້ ຊື້ເວລາແທ້ ຍັງຄົນບໍ່? ພໍແລ້ວ ເດີ ເສັ້ນທາງເຂົ້າວັດ ໜ້າເປັນ 10 ມ ປາກເຊ ໜ້າຕັງຈະເລີນ. ຕອນນີ້ກໍຍ່າງອອກ ຍ່າງອ້ອມຫໍຫຼັກເມືອງນະຄອນປາກເຊເນາະ ແຕ່ຊິໄດ້ເຂົ້າວັດຫຼວງ. ມື້ນີ້ກໍເປັນມື້ເຂົ້າຮ່ວມພໍ່ແມ່ຄູບາອາຈານ ຄາລະວະອາຈານໃຫຍ່ ອາຈານໃຫຍ່ສຸວັນ ຈັນທະລາມເນາະ ສວນຫຼວງ ນະຄອນປາກເຊ. ເອົາໄມມາສຳພາດ ຄືຊິຄ້າງຄັນນີ້ໃໝ່ເນາະ. ເອົາ ຕອນນີ້ກໍຊິໄດ້ສັນນ້ຳປານະ ນຳເຈົ້າພາບເຈົ້າພາບເພິ່ນເນາະ ຊິໄດ້ມາລ້ຽງນ້ຳປານະຢູ່ທີ່ວັດຫຼວງ. ອະນຸໂມທະນາສາທຸນຳເນາະ ນ້ຳກັບປານະ ສັນກາເຟແຊບໆ ຢ້ານເຫງົານອນມື້ນີ້ກະສັນກາເຟເນາະ. ມື້ນີ້ເປັນມື້ງາມຍາມດີຂອງພໍ່ແມ່ຄູອາຈານໄດ້ມາເຂົ້າຮ່ວມກັນຢູ່ທີ່ວັດຫຼວງລັດຕະນາລາມເນາະ ເປັນມື້ສຳມາຄາລະວະພໍ່ແມ່ຄູອາຈານ ກ່ອນຊິເຂົ້າພັນສາກະໄດ້ຂໍຂະມາລາໂທດນຳພໍ່ແມ່ຄູບາອາຈານ ຂໍບຸນຂໍຄຸນເນາະ. ອັນນີ້ຈະເປັນບັນຍາກາດພາຍໃນວັດ ວັດຫຼວງ ແມ່ນບໍ່? ວັດຫຼວງປາກເຊເນາະ ແມ່ນບໍ່? ຕອນນີ້ກໍໄດ້ຮອດສະຖານທີ່ວັດຫຼວງ ບັນຍາກາດມື້ນີ້ກໍຊິປະມານນີ້ ພໍ່ແມ່ຄູບາອາຈານມາເຂົ້າຮ່ວມກັນ ມາສຳມາຄາລະວະອາຈານໃຫຍ່ສຸວັນ ຈັນທະລາມ ຢູ່ທີ່ວັດຫຼວງລັດຕະນາລາມ ບໍ່ແມ່ນວັດຫຼວງປາກເຊເນາະ. ເອົາ ຕອນນີ້ກະລໍຖ້າສັນນ້ຳປານະນຳເຈົ້າພາບເຈົ້າພາບ ຊິໄດ້ເບິດຢູ່ ວ່າຈະອົງຢູ່ບໍ່? ເອົາ ເຈົ້ານ້ຳ ເຈົ້ານ້ຳປານະ ເອົາໃຫ້ແຕ່ນ້ຳປູນະ ນ້ຳປູນະ ເຈັບຍ່ຽວແຮງ ເຈັບຍ່ຽວ. ອັນນີ້ປະໄດ໋ຄັບ ເມືອປະໄປເຈົ້າໄດ໋. ເອົາ ຕອນນີ້ກະພໍ່ແມ່ຄູບາອາຈານກະໄດ້ກັບວັດກັບວາຂອງໃຜຂອງມັນ ຫຼັງຈາກສຳມາຄາລະວະຄູບາອາຈານຢູ່ທີ່ວັດຫຼວງປາກເຊ ໃນເທດສະບານປາກເຊເນາະ. ນີ້ຄືບັນຍາກາດພາຍໃນວັດຫຼວງປາກເຊ. ມື້ນີ້ກະເປັນມື້ພິເສດ ໄດ້ຈັດກິດຈະກຳໄປສຳມາຄາລະວະພໍ່ແມ່ຄູບາອາຈານຢູ່ທີ່ວັດຫຼວງປາກເຊ. ຕອນນີ້ກະຊິໄດ້ກັບວັດເນາະ. ເອົາ ຕອນນີ້ຫຼັງຈາກສຳມາຄາລະວະຄູບາອາຈານແລ້ວ ກະທີມງານວັດໂພນສະຫວັນກະຊິໄດ້ກັບວັດ ກັບບ່ອນຢູ່ ກະບໍ່ມີຫຍັງ ບໍ່ມີຫຍັງຫຼາຍມື້ນີ້. ເອົາ ຈັ່ງໃດວະ? ກິກໆໆ ຕອນນີ້ກະນັ່ງຖ້າພໍ່ແມ່ຄູບາອາຈານ ບໍ່ທັນໄດ້ມາຄົບເນາະ ໄປນຳກັນ ຕ້ອງເມືອນຳກັນ ຈະໄດ້ເມືອປະກັນນີ້ ໂອ້ຍ ຊິຮ້າຍກັນໄດ້ຈັ່ງຊີ້. ໂອ້ຍ ຈຸລອງເລີຍ.